ດຽວຊິຕັດຫຍ້າຊ້ຳທຸກຄົນ. ຊິໄດ້ຮັບດົນນິດໜຶ່ງອັນນີ້. ຮຽບຮ້ອຍເນາະ ປຸ້ຍຊິເກັ່ງ ຫຍ້າກໍໄດ້. ທີ່ຈິງຊິແລ້ວແຕ່ມື້ວານນີ້ແລ້ວ ມື້ວານນີ້ຈັກມີບັນຫາເນາະ. ແປງມື້ນີ້ແລ້ວກໍດີແລ້ວ ກໍມາຕັດຕໍ່ຮຽບຮ້ອຍ ຈົບ. ພາບມຸມສູງ ສວນຕາໂຢຍ. ອັນນີ້ແບບທີ່ເຮົາເຮັດເອງນະ ບໍ່ໄດ້ເຮັດດົນລະ ອາຊີບເປັນອາຊີບເລີຍ. ອາຊີບເກົ່າລະ. ໂອ້ ບໍ່ແມ່ນອາຊີບເກົ່າເດ້ເນາະ ອາຊີບໃໝ່ເດ້ເນາະ. ນີ້ຈັບຮຽບຮ້ອຍແລ້ວເດີ ຊິຕັດຫຍ້າຕໍ່ກ່ອນທຸກຄົນມື້ນີ້ເນາະ. ປ່ຽນຫົວທຽນຈົບເລີຍ. ອັນນີ້ໄປຊື້ຫົວທຽນມາໃຫ້ພໍ່ຈ້ອຍເພິ່ນເບິ່ງໃຫ້. ໄປຊື້ຫົວທຽນມາເບິ່ງກ່ອນ ກໍເລີຍວ່າພາກັນໄປຊື້ ເພື່ອອອກໄປຊື້ແລ້ວມາໃສ່ຄືນ ຮຽບຮ້ອຍເລີຍບາດດຽວ. ໄປແດ່ ແຕ່ວ່າຫົວທຽນເກົ່າກໍມັນກໍຢາກດຳໄດ້ລະເນາະ ຊື້ໂຕໃໝ່ມາ ບາດດຽວຈົບເລີຍ ບຶ້ມເລີຍ. ເພາະວ່າເຮັດຈັ່ງໃດໂຕກໍເຮັດເບິດລະ ເຊັດນ້ຳມັນແມ່ນຫຍັງເຮັດເສັດເບິດລະນີ້ ຫົວທຽນເກົ່າ. ແຕ່ກໍຊິເກັບໄວ້ເບິ່ງ ບາງທີມັນອາດຈະຍັງໄດ້ໃຊ້ຢູ່ ເພາະວ່າໂຕກໍໃຊ້ປົກກະຕິຢູ່ ບໍ່ຢູ່ແລ້ວກໍເປັນມີບັນຫາແລ້ວກໍບໍ່ໄດ້ເລີຍ ຫຼືວ່າມີບັນຫາມັນໃຊ້ບໍ່ໄດ້ຕັ້ງແຕ່ຕອນແປງພຸ້ນເນາະ. ແມ່ນບໍ່? ກໍຍັງວ່າລູກໃຊ້ອັນນີ້ນະບໍ່ໄດ້ເລີຍ ປິດເປີດບໍ່ໄດ້ເລີຍ. ມັນອາດຈະຂາດຕິ. ຢ່າມັນປິດອັນນີ້ເອົາ ເລັ່ງບາດໜຶ່ງ ແລ້ວມັນກໍດັບ. ນີ້ ປານໃສ່ເກຍສູງເລີຍເນາະ. ເອົາ ດຽວລູກຊິມາຕັດຊ້ຳກ່ອນ ໄປເອົາໝວກ ໄປເອົາເກີບໂບກມາກ່ອນ. ມັນກະເທີນລະ ຫຍ້າໃກ້ຊິແລ້ວລະ. ແລ້ວເອົາຊື່ໆ. ເອົາ ກຸ່ມມື້ວານນີ້ກະເບິດແຮງ. ນີ້ ບາດໃດບາດນັ້ນຊັ້ນລະບໍ່? ເນາະ ໄປກຽມເຄື່ອງກ່ອນເດີ. ຊິຕັດຫຍ້າຊ້ຳໂຕຢູ່ລຸ່ມກ່ອນທຸກຄົນ ມັນໃກ້ຊິແລ້ວລະ. ຈັກຕັດຫຍ້າມາດັບກ່ອນມື້ວານນີ້. ນ້ຳມັນກໍເຫຼືອຢູ່ນີ້ ເຫຼືອໆລະ ສ່ຳນີ້ ເຫຼືອຫຼາຍລະ. ກໍຊິເລາະຕັດຫຍ້າໃຫ້ມັນແລ້ວ. ຕົ້ນໝາກນາວກໍເປີດນ້ຳໃສ່ຮຽບຮ້ອຍແລ້ວເນາະ. ສວຍນີ້ ນີ້ເປີດຈົນອັ່ງເລີຍ ເຫັນບໍ່? ແຕ່ລະຕົ້ນນະ ເພິ່ນຊິຂຸດເປັນຂຸມຕົວນີ້ທຸກຕົ້ນກ່ອນ. ນີ້ ແຕ່ລະຕົ້ນຖືວ່າໄດ້ກິນນ້ຳຮຽບຮ້ອຍແລ້ວ ແຕ່ວ່າມັນກະ ນີ້ແຫຼະເນາະ ນີ້ ແຕ່ລະຕົ້ນໄດ້ກິນນ້ຳຮຽບຮ້ອຍແລ້ວ ຊຸ່ມຊື່ນ ພໍມີແຮງແທນມັນເນາະ. ໂດຍໃສ່ນ້ຳແບບ ໃສ່ຫຼາຍທຸກຕົ້ນນະເນາະ ໃສ່ລະບົບນ້ຳນີ້ສະບາຍຊິຕາຍ. ແຕ່ວ່າຍາກ ແຕ່ວ່ານ້ຳລົງມານີ້ມັນຍັງຄ່ອຍຢູ່ ມັນຫາກໍມາເນາະ ມັນເຕັມໜ້ອຍໜຶ່ງ ຕົວກະອັດເປີດໃສ່ ນີ້ ພະຍາຍາມໃຫ້ມັນໄດ້ເນາະ. ຕົ້ນໝາກນາວກໍເລີ່ມໃຫຍ່ແລ້ວ ໃກ້ຊິໄດ້ເກັບຜົນແລ້ວນີ້ ມັນກໍເລີ່ມອອກໝາກອອກຫຍັງແລ້ວເນາະ. ນີ້ ຕົ້ນນີ້ມື້ວານນີ້ໃບກູດ ຫາກໍໃສ່ມື້ສວຍນີ້ ໃບເລີ່ມກັບມາດີເລີຍ ເລີ່ມຊື່ນເລີຍ. ມື້ແລງມາພັດຈຶ່ງຄືເກົ່າເດ້ນະ ໃບຫັ້ນນະ. ບາດນີ້ຕົ້ນໜຶ່ງເບາະ ຕົ້ນໝາກນາວ ໝາກມັນບັກຫຼາຍໆ ຕົ້ນນີ້ແຫຼະ ນີ້ ເຫັນບໍ່? ໝາກບັກຫຼາຍແລ້ວ ນີ້ ໃກ້ຊິໄດ້ຜົນຜະລິດແລ້ວນີ້ນະ ນີ້ ໃກ້ຊິໄດ້ເປັນເຊຍນະ ສວນໝາກນາວລະ ປະມານປີໜ້າ. ແມ່ຈັນບອກວ່າ ຄັນທາງຫຼັງນີ້ ຄັນວ່າເຮັດແລ້ວມັນບໍ່ເປັນຫັ້ນນະ ໃຫ້ອັນນັ້ນຊະ ຫ້ເຊົາລະປູກສວນຢາງເພິ່ນວ່າ. ໜ້ອຍດຽວໜຶ່ງ ບໍ່ປູກດອກ ເຮັດສວນໝາກນາວໄວ້ນີ້ແຫຼະ. ລອງເບິ່ງເນາະ ຊິໄດ້ຫຼາຍປານໃດ. ບາງທີເກັບໝາກນາວໄດ້ເງິນຫຼາຍເດ້ ຊິຮູ້ເນາະ ແຕ່ວ່າກໍຄືຊິຫຼາຍບໍ່ສູ້ສວນຢາງດອກ. ເບິ່ງນີ້ ເບິ່ງຄັກລະ ແຕ່ກຳລັງແປງ. ອ່ະ ດຽວໂຕໄປເອົາເກືອບໂບກ ເອົາໝວກກ່ອນ ຊິມາເຄຍສວນໝາກນາວໃຫ້ມັນແລ້ວ ຕັດຫຍ້າ. ຕື່ນມາຕອນໃດນີ້ນາ? ອີຫຍັງ? ເຈົ້າຕື່ນມາຕອນໃດ? ຕື່ນມາເຮັດນີ້ນະ. ຮະ? ບໍ່ໄດ້ນອນຊ້ຳ. ເປັນຫຍັງຄືບໍ່ໄດ້ນອນ? ຄົນມາຊື້ເຄື່ອງຕະຫຼອດ. ເອີ ມັນຂ້ອຍນອນບໍ່ໄດ້ຊ້ຳ ຂ້ອຍລະແວງຄົນຊິມາແລ້ວເຂົາຊິລັກເຄື່ອງ ແລ້ວເຂົາຊິແລ່ນໜີ. ຂະໜາດເຈົ້ານີ້ບໍ່ລະແວງເລີຍ ມາແລ້ວເອົາໄປເລີຍ ເຫັນບໍ່? ນອນບໍ່ໄດ້ ຂາຍເຄື່ອງ. ໄປແລ້ວເດີ. ໄປໃສ? ໄປເຮັດສວນຕົວະ. ປານນັ້ນຊິຊວນເຮັດສວນ ໄປແລ້ວແມ. ແມ່ຈັນຂຶ້ນມາແລ້ວລົງໄປເດີ. ດຽວຊິຕັດຫຍ້າຊ້ຳທຸກຄົນ. ຕັດກໍຮຽບຮ້ອຍແລ້ວເນາະ. ນີ້ກໍ ຄືຊິໄດ້ຮັບດົນໜ້ອຍໜຶ່ງອັນນີ້. ຕົວຊິຮັບ ແລ້ວຕົວຊິໃສ່ຝຸ່ນຕົ້ນໝາກນາວເນາະ. ແຕ່ອັນນີ້ຮັບກໍຄັກເດ້ ຮູ້ສຶກວ່າມັນຄົມໄວດີ. ໂອ້ ຮັບຜູ້ດຽວນີ້ຄົມລະ ຄັກຂະໜາດອັນນີ້ນີ້ ມັກໆ ວ່າ. ເອົາ ດຽວແລ້ວ ແລ້ວດຽວຕົວຊິໄປອັນນັ້ນກ່ອນເນາະ. ຮຽບຮ້ອຍແລ້ວນີ້ ຕັດຫຍ້າຊ້ຳກ່ອນ ຈັ່ງມາວ່າຊິໃສ່ຝຸ່ນຕໍ່ເນາະ. ຊິສັບໆໆໆແລ້ວ ແລ້ວຈຶ່ງໃສ່ອັນນັ້ນນຳຫຼັງ ຈຶ່ງບໍ່ຍາກ. ຄະແນນສັບໃຫ້ມັນແລ້ວ. ຢາກຖ່າຍທຸກຄົນເບິ່ງຊື່ວ່າຍັງເຫຼືອນຳນີ້ເນາະ ດຽວໂຕຍຕັດໃຫ້ເບິ່ງ. ດຽວບ່ອນນີ້ຫາລຸ່ມພຸ້ນເນາະ ຍັງເຫຼືອໜ້ອຍດຽວ. ທາງນີ້ຕັດຮຽບຮ້ອຍລະ ທາງໃນໜຶ່ງເນາະ ຮ້ອຍເນາະ. ປຸຍຊິເກັ່ງ ຫຍ້າກໍໄດ້. ທີ່ຈິງຊິແລ້ວແຕ່ມື້ວານນີ້ແລ້ວ ມື້ວານນີ້ຈັກມີບັນຫາເນາະ. ແປງມື້ນີ້ລະກະດີ ລະກະມາຕັດຕໍ່ຮຽບຮ້ອຍ ຈົບ. ແຖວນີ້ນີ້ປານໃດເນາະນີ້ ຮຽບຮ້ອຍເບິດລະ. ແຈ່ມບໍ່ບັດນີ້ທຸກຄົນ? ໂຄດແຈ່ມອະຄັບຜົມ. ນ້ຳມັນຈັກກໍຍັງບໍ່ຫຼາຍ. ງົງເລີຍ ຕົ້ນນີ້ຕົ້ນດຽວນີ້ແຫຼະທີ່ຕາຍ. ບໍ່ເຂົ້າໃຈຄືກັນວ່າເປັນຫຍັງມັນຄືຕາຍ. ມີແນວມາກັດເຫງົ້າມັນຕິ. ໜ້າຈະມີແນວມາກັດເຫງົ້າມັນພຸ້ນນະ. ເບິ່ງຮາກມັນ ນີ້ນະ ຮາກມັນເນົ່າ. ນະ ນີ້ມີໂຕອີ່ຫຍັງໄປເຈາະມັນ ເຫັນບໍ່? ມັນມີໂຕອີ່ຫຍັງຈັກຢ່າງໄປເຈາະມັນ ໄປເຈາະໄປກິນມັນ. ສຽບປະໄວ້ນີ້ກ່ອນ ໝາຍປະໄວ້ ແລ້ວເອົາຕົ້ນອື່ນມາໃສ່ແທນ ຫຼືວ່າເອົາອອກ ຫຼືວ່າເຮັດຕູບຢູ່ນີ້ເລີຍ. ເຊົາໆໆ ຕູບບັກຫຼາຍອັນລະ ນີ້ອີກອັນໜຶ່ງ. ອັນໃດກໍເປັນເງິນໝົດກ່ອນເນາະ. ແປນອັດລາດ ແຈ່ມ. ໂອ້ ຊື່ນເລີຍ ເຫັນບໍ່ໃບອັນນີ້. ຫຼັງຈາກກູດໆ ເປັ່ງນ້ຳໃສ່ໄປ ດຽວຊື່ນ. ດຽວຊິຂຸດໆໃສ່. ທີ່ຈິງຂຸດເປັນຂຸມນີ້ກໍດີຄືກັນນີ້. ອັນນີ້ໂຕບໍ່ໄດ້ເຮັດເປັນຂຸມເດ້ ທີ່ນີ້ໂຕເຮັດເປັນໂພນ ລະໄກ່ມາເຄຍ. ເຮັດເປັນຂຸມໝູ່ນີ້ໄວ້ກໍດີຄືກັນກວ່ານີ້ ນ້ຳມັນຈຶ່ງຢູ່. ແຕ່ວ່າເຮັດແບບນີ້ນ້ຳມັນກໍບໍ່ໄດ້ໄຫຼໜີໄປໃສຄືກັນດອກວ່າ ເຫັນບໍ່? ມັນກໍຢູ່ເຫງົາໝູ່ນີ້ແຫຼະ. ຢາກໃຫ້ນ້ຳມັນເຕັມນີ້ລະ ເປີດໃສ່ບາດດຽວຄືຊິມີແຮງເນາະ ຕົ້ນບັກນາວ. ສອງຕົ້ນນີ້ບໍ່ໄດ້ກິນນຳໝູ່ ສອງສາມຕົ້ນນີ້ບໍ່ໄດ້ກິນນຳໝູ່ເລີຍ. ມຸມສູງ ສວນໂຕໂຢຍ ສວນບັກນາວ ຫຼັງບ້ານ. ແຕ່ຄັນປູກຢາງຊິໄດ້ຈັກຕົ້ນທຸກຄົນວະນີ້? ຄັນໄດ້ດິນຂ້າມໄປຟາກນັ້ນນີ້ ໂອ້ ແຈ່ມເລີຍ ເຮັດສວນຢາງ. ແຕ່ວ່າຄັນຂຸດຂຸມລົງເລິກຫັ້ນ ລະຄັນເຂົາເຈົ້າໃຫ້ນ້ຳນະ ແຈ່ມເລີຍ. ມັນມີໜອງນ້ຳຢູ່ນີ້ເດ້ ຫຼືບໍ່ຊັ້ນກໍຂຸດນ້ຳສ້າງ. ໂຕຂຸດນ້ຳສ້າງຢູ່ລຸ່ມຫັ້ນ ລົງມືຂຸດອີກ ລົງອີກ. ຄັນໄດ້ຈັກ 8 ແມັດນີ້ ປະຕິໂທ ເຫຼືອໃຊ້ເຫຼືອສອຍ. ນ້ຳສ້າງຢູ່ຂ້າງຫຼັງຫັ້ນ ບໍ່ຕ້ອງໄດ້ໃຊ້ແທ່ງກໍໄດ້. ໂຕບໍ່ໄດ້ໃຊ້ແທ່ງໃຊ້ຫຍັງກໍ ແຕ່ວ່າມັນກໍຊິເຈື່ອນລົງເນາະ. ຄັນສົມມຸດວ່ານະ ເຮົາໃຊ້ແທ່ງມັນກໍຊິດີ ອີກບໍ່ດົນມັນກໍແຫ້ງຢູ່ຫັ້ນກໍໄດ້. ມັນມີນ້ຳຢູ່ຕອນນີ້ ມັນກໍລະດັບກັບໂຕນີ້ນີ້ແຫຼະ ນ້ຳ. ເຫັນລະຂີ້ຄ້ານໃສ່ຝຸ່ນເວີຍ. ໃສ່ພ້ອມກັບລະບົບນ້ຳຊະບໍ່ເນາະ. ໃສ່ຝຸ່ນນີ້ກໍໄດ້ ຫຼາຍຕົ້ນໂພດ ໃສ່ເປັນຝຸ່ນນ້ຳເອົາ ຄືຊິດີໂຕວ່າ. ເພາະວ່າໂຕເຮັດອັນນະ ໝ່ອງໃສ່ຝຸ່ນໄວ້ຮຽບຮ້ອຍລະ. ເບິ່ງເດີ ໃຫ້ເບິ່ງເດີ. ຄັນເຮັດກໍມີແຕ່ໄດ້ເຕີມຖັງ ເອົາຂີ້ງົວໃສ່ ເອົາອັນນະ ປຸຍເມັດໃສ່ກັບນ້ຳຫັ້ນ ໃຫ້ມັນເປັນນ້ຳໄປກະແຈກກະຈາຍໃສ່ຕົ້ນໄມ້. ນີ້ນະທຸກຄົນ ຄັນວ່າໂຕວ່າບໍ່ຢາກສັບຫັ້ນນະ ນີ້ ໂຕເຮັດທໍ່ອັນນີ້ມາເນາະ ໂຕເຮັດທໍ່ອັນນີ້ມາ ແຄ່ໄປຊື້ອັນນະ ກຽວ ກຽວນອກ ກຽວນອກໂຕກໍມີລະຢູ່ນີ້ ແລ້ວກໍຕໍ່ໃສ່ກັບທໍ່ອັນນັ້ນ ແລ້ວກໍຕັ້ງໃສ່ນີ້ ເອົາຖັງໂຕໜຶ່ງມາຕັ້ງຊຸບໃສ່ນີ້ ເປີດໂຕນີ້ອອກໄປ ນີ້ ມີນ້ຳເຫັນບໍ່? ແຕ່ວ່ານ້ຳໂຕນີ້ນ້ຳຄ້າງຈັກນີ້ຊື່ເດ້. ຄັນສົມມຸດວ່າຈັກອັນນີ້ມັນຊິດູດຢູ່ແລ້ວເນາະທຸກຄົນເນາະ. ຄັນສົມມຸດໂຕຄ່ອຍໆປ່ອຍນີ້ ທັງປ່ອຍນ້ຳໃຫຍ່ ທັງປ່ອຍນ້ຳຝຸ່ນລົງໄປນີ້ ໃຫ້ມັນລົງ ໃຫ້ມັນ ຢ່າງຂີ້ຮ້າຍກໍຕ້ອງຕັ້ງໄວ້ສູງກວ່າປ້ຳ ທໍ່ປ້ຳໂຕນີ້ ໃຫ້ສູງ ໃຫ້ມີແຮງດັນລົງໄປ ແລ້ວມັນກໍຊິຄ່ອຍໆດັນໄປທາງອື່ນເນາະ. ໃສ່ລະປຽກອຸ້ມຊຸມເລີຍ ຕົ້ນບັກນາວເຮົາ. ແຕ່ວ່າຍາມໃດຊິໄດ້ຜົນຜະລິດທີ່ດີຫຸ ໄດ້ຜົນຜະລິດຕະຫຼອດຄືຊິຄັກເວີຍ. ນີ້ ຂຸດໜ້ອຍດຽວໜຶ່ງກໍເປັນອັນນີ້ອີກລະ ເຫັນບໍ່? ຂຸດຜູ້ດຽວໜຶ່ງກໍຮູ້ສຶກວ່າດິນຊິແໜ້ນ ແລ້ວກໍດີ ແຕ່ກໍດີກວ່າບໍ່ຂຸດ ເຫັນບໍ່? ນີ້ ປົງຍອດປົງໃບ ປົງຍອດປົງໃບ. ແຕ່ວ່າກໍໂຊກດີເວີຍ ຫຼັງໆນີ້ຄືວ່າບໍ່ຄ່ອຍມີບົ້ງ ຫຼືວ່າບໍ່ຮອດຍາມມັນຫວາ. ນີ້ໝາກນ້ຳເຕົ້າ ເຮົາປູກແລ້ວເຮົາຖິ້ມນີ້ ມັນມີແກ່ນທີ່ມັນຫຼົ່ນນະທຸກຄົນ. ອັນນີ້ບໍ່ໄດ້ປູກເດ້ນີ້ທຸກຄົນ ມັນອອກເອງ. ຕົ້ນນີ້ເຫັນບໍ່? ມັນອອກເອງ ແລ້ວມັນກໍໄດ້ກິນນຳມັນຢູ່ເດ້ນີ້. ບໍ່ ໝາກນ້ຳເຕົ້າອອກແລ້ວນີ້. ຄັນປິດຍອດປິດຫຍັງກິນກໍໄດ້ກິນອີກນີ້ ຍອດມັນ. ໂອ້ ປິດແລ້ວນີ້ຍອດ ເຫັນບໍ່? ໂອ້ ປິດຍອດກິນຮຽບຮ້ອຍລະ. ໝາກນ້ຳເຕົ້າ ໝາກອັນນະ ໝາກເຂືອນີ້ ເວລາເຮົາເປີດນ້ຳແລ້ວມັນກະໄດ້ນ້ຳກິນ ແລ້ວມັນກະໄດ້ຜົນໃຫ້ເຮົາຕະຫຼອດ. ເຫັນບໍ່? ມີໝາກເຂືອໝາກຫຍັງກິນຕະຫຼອດ. ຄຸ້ມເດ້ ໂຕວ່າປູກໝາກເຂືອນີ້ ຈັກກີ່ປີມາລະ ມັນກະຍັງຢູ່ຄືເກົ່າຫັ້ນນະ. ໂຕວ່າຄຸ້ມດີ. ນີ້ເບິ່ງພວກນີ້ ຫາກໍປິດມື້ກີ້ນີ້ໜຶ່ງ. ເຫັນບໍ່? ເລີ່ມໃຫຍ່ແລ້ວເດ້. ເຮົາມາປິດອີກກະໄດ້ກິນອີກ ປິດມາອີກກະໄດ້ກິນອີກ. ໂຕວ່າເອົາໄປປູກ ປູກອ້ອມນີ້ ເອົາໄວ້ກິນນີ້ກໍເຫຼືອໆລະ ເຫຼືອໆກໍໄປໄວ້ຂາຍດຽວນີ້ ໄປໄວ້ໜ້າຮ້ານ ເອົາໄວ້ ເອົາຫຍັງໄປໄວ້ກໍພໍໄດ້ຂາຍ. ຕົ້ນບັກຂາມເຮົາ ຕົ້ນບັກຂາມ ໃສ່ຝຸ່ນໃສ່ປຸ໋ຍມັນຕະຫຼອດກ່ອນນີ້. ບໍ່ຮູ້ຊິໃຫຍ່ນຳໝູ່ຢູ່ບໍ່ ຕົ້ນບັກຂາມນີ້ກໍໄດ້. ຄັນບໍ່ໃຫຍ່ໂຕຊິຍ້າຍຊະບໍ່ ຂຸດເອົາດິນມັນຫຼາຍໆ ຍ້າຍໝ່ອງ. ເບິ່ງຕົ້ນແຈຫັ້ນກໍຊິໄດ້ກິນນ້ຳບໍ່ຮຸ່ນ ເພິ່ນບໍ່ໄດ້ໄປເບິ່ງຈັກບາດ. ນີ້ ມັນກໍຍັງພໍມີນ້ຳ ມີຄວາມຊຸ່ມຊື່ນ. ຕົ້ນນີ້ກໍໄດ້ ນີ້ ຕົ້ນນີ້ກໍມີຄືກັນເນາະ. ສະບາຍນະ ໃຊ້ລະບົບນ້ຳນະ ໂຕຍວ່າ ເຖິງແບບວ່າອັນນັ້ນເຮົາກໍໄດ້ຫົດເບິດເລີຍຊີ້ນະ ແຕ່ໃຊ້ເວລາແປັບດຽວໜຶ່ງ ມັນໄດ້ທຸກຕົ້ນເລີຍ. ໃຊ້ລະບົບນ້ຳນີ້ ໂຕຍວ່າຄັກໆ ເຫັນບໍ່? ເປີດບາດດຽວຈົບ ບໍ່ຕ້ອງອີ່ຫຍັງຫຼາຍ. ທຳມະດາແຕ່ປູກແປງຜັກຢູ່ນີ້ເນາະ ແຕ່ລະປີເນາະ ປີນີ້ບໍ່ໄດ້ປູກຫຍັງເລີຍ ບໍ່ໄດ້ປູກຫຍັງອີ່ຫຼີປີນີ້. ເບິ່ງຕົ້ນກ້ວຍເອົາມາແຕ່ນຳເອື້ອຍວັນເອື້ອຍໂລດນີ້ ມັນໃກ້ຊິອອກໝາກປີແລ້ວເດ້ ໂຕເບິ່ງນີ້. ຕົ້ນນີ້ນີ້ໃກ້ແລ້ວ ອີກບໍ່ດົນແລ້ວນີ້ ຕົ້ນນີ້ ຕົ້ນນີ້ຄືກັນ ສາມຕົ້ນນີ້ແຫຼະເນາະ. ສົມຊື່ກັບວ່າໝາກປີເນາະ ປີໜຶ່ງອອກເທື່ອໜຶ່ງ. ບໍ່ໄດ້ເອົາພ້າ ບໍ່ໄດ້ເອົາມີດມາຕັດແຕ່ງກິ່ງໃບມັນເລີຍ ເຫັນບໍ່ ມັນຫຼົ່ນລົງກະປະມັນຫຼົ່ນຢູ່ນີ້. ຕົ້ນລູກມັນນີ້ມັນ ລູກມັນຊິບໍ່ທັນໃຫຍ່ຍ້ອນໃບຫັກເບິດ. ຕົ້ນໃຫຍ່ໆ ທຸກຄົນ ໝາກກ້ວຍນ້ຳວ້າຍັກນີ້ ແຕ່ວ່າ ບາດອອກຜົນມາຂອງພໍ່ສົດບໍ່ຍັກຊ້ຳທຸກຄົນເດ້. ແຕ່ກໍແມ່ນຂອງເອື້ອຍວັນເອື້ອຍໂລດເອົາມາໃຫ້ຫັ້ນແຫຼະ. ບາດປູກເອງມັນຄືບໍ່ໃຫຍ່ຄືຂອງເອື້ອຍວັນເນາະ ບໍ່ໃຫຍ່ຄືຂອງເອື້ອຍໂລດ. ຂະໜາດດູແລບັກດີໆ ໄດ້ກິນຝຸ່ນບັກດີໆ. ອັນນີ້ແຮ່ງຕົ້ນບັກໃຫຍ່ໆ ແທນທີ່ຊິໄດ້ອັນໃຫຍ່ໆ ຄືຂອງເອື້ອຍວັນ ພັນແບບດຽວກັນ ແຕ່ວ່າບໍ່ໃຫຍ່ຄືກັນ ງົງ. ເຄື່ອງຝາສີແດງ ພໍ່ຈ່ອຍຊອກແທ້ຊອກວ່າຢູ່ເທິງຫັ້ນ. ເພິ່ນເລີຍຊິບອກພໍ່ຈ່ອຍກ່ອນ. ພໍ່ຈ່ອຍກໍມື້ອື່ນເມືອແລ້ວເດີທຸກຄົນເດີ ມື້ອື່ນເມືອລະ ເມືອແລ້ວກໍທ້າຍເດືອນເພິ່ນກໍມາໃໝ່ເນາະ. ນີ້ຕົ້ນນີ້ຂຸດແລ້ວກໍເຫັນວ່າມັນກໍພໍມີຄວາມຊຸ່ມຊື່ນ ມັນກໍພໍໄດ້ນ້ຳຢູ່ເນາະ. ຊິຂຸດຕົ້ນນີ້ບາດນີ້ ບໍ່ຮູ້ຊິໄດ້ຈັກຕົ້ນມື້ນີ້ທຸກຄົນ. ແຕ່ຄັນວ່າໄດ້ຈັກສາມແຖວນີ້ຄືຊິຄັກ. ບາງຕົ້ນກໍຂຸດຍາກທຸກຄົນ ເພາະວ່າຫຍ້າມັນຫຸ້ມເບິດ. ຈັກຂີ້ເຂັບຈັກມົດຢູ່ນີ້ເບິດ. ໂອ້ ຕົວແຂງ. ຕາຍເລີຍ ຂຸດຂຸມຍາມນີ້. ຢ້ານອູຄຳຂຸດໄດ້ຢູ່ສອງຂຸມແລ້ວກໍໄປວັບເລີຍ. ຊ່ວງກ່ອນໄປຂຸດຍັງບໍ່ເຮັງປານນີ້. ໂດຍວ່າຊິພະຍາຍາມຂຸດໃຫ້ມັນເປັນວົງຊີ້ລະ ເວລານ້ຳມັນມາລະມັນຊິຢູ່ຂັງຄືຕົ້ນນັ້ນ ເຫັນບໍ່? ແຖວທີ່ຖືກນ້ຳກໍຊິອ່ອນແດ່. ໂອ້ ຂຸດຕົ້ນດຽວຍັງຊິນັອກແລ້ວທຸກຄົນ. ປ່ຽນແຜນບໍ່ວະ? ຄືເປັນຕາເມື່ອຍເນາະ ຂຸດຂຸມນີ້ກໍໄດ້. ພວກຝຸ່ນພວກປຸຍຕົວກໍມີເດີ ແຕ່ວ່າຊິຫັ້ນນະ ຊິຂຸດກ່ອນເນາະ ຂຸດແລ້ວຈຶ່ງຊິມາຫວ່ານໃສ່ນຳຫຼັງ. ບໍ່ຕາຍ ດິນແຂງທຸກຄົນເອີຍ ຂຸດບໍ່ໄດ້. ເອົາ ຂີ້ຮ້າຍກໍໃຫ້ມັນເປັນວົງຢູ່ນີ້ເນາະ ເພາະວ່ານ້ຳມັນຊິທັງລົງນີ້. ຂໍຕັດຫຍ້າລ້າໆແລ້ວໄດ້ບໍ່ທຸກຄົນ? ຕາຍເວີຍ ມັນຮ້ອນ. ປາດຸກເຮົາ. ດຽວຊິໃສ່ນ້ຳໃຫ້ມັນໃໝ່ຢູ່. ຍັງຫຼາຍຢູ່ທຸກຄົນ ປາດຸກນີ້ກໍໄດ້. ກິນກໍຄືວ່າກິນບັກຫຼາຍໆ ແຕ່ກໍຍັງບໍ່ເບິດເລີຍ. ຊວນເຂົາເຈົ້າມາກິນອີກຊະບໍ່? ເບິ່ງເຕີມນ້ຳໃສ່ແທ້ງມື້ອື່ນລະ ຕອນເຊົ້າລະ ບັດນັ້ນ ໂຕຍຊິເປີດອັນນະ ໃສ່ໜອງປານີ້ໄວ້ກ່ອນ. ຊຸດກ່ອນໂຕຍກໍເປີດໃສ່ປະໄວ້ເນາະ ມັນກໍລົງໄປຫຼາຍເຕີບລະ. ໂຕຍເປີດໄວ້ຕອນນັ້ນ ປະມານສອງສາມມື້ ນ້ຳຈົນລົ້ນເລີຍ. ໃຫ້ອູຄຳມາລອງເບິ່ງດູ ອູຄຳວ່າອູຄຳຊິມາເສຍ ມາໃສ່ຝຸ່ນນີ້ ໂຕຍວ່າໂຕຍອັນນັ້ນລະ. ຫຍັງເກາະ ໂຕຍຕັດຫຍ້າໃຫ້ລະ ອັນນັ້ນເຫຼືອນັ້ນໃຫ້ອູຄຳເຮັດເນາະທຸກຄົນ. ຊີວິດໂຕຍ ສູ້ຊີວິດອີ່ຫຼີ ແຕ່ກໍຍັງດີທີ່ແບບວ່າໄດ້ຢູ່ນຳລູກເນາະ ຢູ່ນຳລູກ ຢູ່ນຳຄອບຄົວ ອາຊີບນີ້ ການເຮັດຢູທູບ ເຮັດຮົ້ວເຮັດສວນມານີ້ກະ ຖາມວ່າໄດ້ເງິນບໍ່ ກະບໍ່ໄດ້ເງິນດອກ ເຮັດກະພໍໄດ້ກິນເນາະ ເຮັດພໍໄດ້ຢູ່ພໍໄດ້ກິນໄປຊັ້ນແຫຼະ. ຖາມວ່າໄດ້ເງິນບໍ່ ກະບໍ່ດອກ ພໍແບບວ່າໄດ້ຢູ່ກັບຄອບຄົວເນາະ ໄດ້ເງິນສ່ຳໃດສ່ຳໜຶ່ງເນາະ. ພໍ່ຈ່ອຍກະດຽວນີ້ນີ້ກະ ເພິ່ນກະໄປຕັ້ງໃຈຫາເງິນຢູ່ວຽງ ກະລາວກະ 60 ປາຍປີແລ້ວແຫຼະ ແຕ່ວ່າລາວກະ ພໍລາວມາຢູ່ບ້ານລາວກະຢູ່ບໍ່ໄດ້ນະທຸກຄົນ ລາວມັກເຮັດວຽກຫັ້ນນະ. ພໍ່ຈ່ອຍລາວເປັນຄົນມັກເຮັດວຽກທີ່ແບບວ່າ ທີ່ລາວກໍເຮັດທຸກມື້ນີ້ຫັ້ນນະ. ລາວມາຢູ່ນີ້ກະປະມານປີກວ່າໆ ເກືອບ 2 ປີ ລາວຫົວໜ້າໂທມາເອີ້ນລາວ ແລ້ວລາວກະກັບໄປເຮັດຄືເກົ່າຫັ້ນນະທຸກຄົນ. ລາວກະຄືຊິເບື່ອກັບການຢູ່ບ້ານແດ່ຕິເບາະ ລາວກໍເລີຍກັບໄປ. ຄັນວ່າຄົນແບບວ່າມັກຢູ່ບ້ານຫັ້ນນະ ເຂົາກໍບໍ່ກັບໄປດອກທຸກຄົນ. ແຕ່ວ່າລາວຢູ່ນີ້ລາວກະບໍ່ຄ່ອຍຊິມີລາຍໄດ້ປານໃດ ໄດ້ແຕ່ກັບສວນຢາງເນາະ. ຕອນນີ້ກໍຄືໄດ້ເງິນນຳສວນຢາງແດ່ ໄດ້ເງິນເດືອນລາວແດ່ ໄດ້ເງິນມາຈິກມາຈອກແດ່ຊີ້ນະ ລາວກໍເລີຍແບບລາວມັກວ່າຊັ້ນຊະທຸກຄົນເນາະ. ມັນກໍເລີຍວ່າຢູ່ໄດ້ເນາະ. ເບິ່ງຕອນນີ້ຕັດຫຍ້າລຽບຮ້ອຍ ອັນນີ້ກໍລຽບຮ້ອຍເບິດລະ ມີແຕ່ຊິຂຶ້ນໄປຮ້ານລະເນາະ. ໄປ ອັນນີ້ນີ້ ດຽວໂຕຊິມາປະກອບແບບທຸກຄົນ ມື້ອື່ນໂຕຊິເລີ່ມເຮັດຕັງລະ ຊິເລີ່ມປະກອບແບບແລ້ວກະຊິເລີ່ມເຮັດລະ. ຝຸ່ນ 10 ເປັງ. ລືມອາຊີບເກົ່າ ລືມວິຊາ ໄປເອົາກຽງກ່ອນ. ໄດ້ແລ້ວ ແລ້ວແລ້ວ. ອັນນີ້ດຽວຊິມາເຮັດອັນນ່າ ປະກອບແບບຖິ້ມປະໄວ້ມື້ອື່ນເນາະ ຈຶ່ງເທເນາະ. ຄັນປະກອບແລ້ວມື້ແລງ ມື້ອື່ນເທນີ້ ໂອ້ຍ ແລ້ວໄວ. ໂອ້ ຕາຍ ຂູດແລ້ວວະ. ຄັນເຮົາແບບວ່າ ເຮົາບໍ່ປະກອບໄວ້ລະ ມື້ອື່ນຈຶ່ງມາເຮັດນີ້ ໂອ້ ມັນຖາມວ່າໄດ້ບໍ່ ກໍໄດ້ຄືກັນ ແຕ່ວ່າມັນຊິດົນເນາະ. ພໍ່ຈ່ອຍມາຖາມວ່າຈັກແລ້ວລະວະ ຈັກໄດ້ລະວະ ໄດ້ແລ້ວຈັກ ຕັດຫຍ້າກໍແລ້ວແລ້ວ ແຕ່ວ່າໃສ່ຝຸ່ນນີ້ຢາກພະຍອມເວີຍ ດິນແຂງໂພດ ກໍເລີຍວ່າມາປະກອບແບບດີກວ່າ ມື້ອື່ນຈັ່ງຊິ ເຮັດມັນຈຶ່ງບໍ່ຊິບໍ່ຫຍຸ້ງຍາກເນາະ. ນີ້ ອັນນີ້ແບບທີ່ເຮົາເຮັດເອງເນາະ ກັບຕົ້ນຕານ. ບໍ່ໄດ້ເຮັດດົນລະ ອາຊີບກໍຈົນຊິລືມເລີຍນີ້ນະ ຊິລືມອາຊີບເກົ່າລະ. ໂອ້ ບໍ່ແມ່ນອາຊີບເກົ່າເດ້ເນາະ ອາຊີບໃໝ່ເດ້ເນາະ ທີ່ຍັງບໍ່ໄດ້ສືບຕໍ່ຊື່ໆ. ຍັງມີອີກສອງຊຸດທີ່ພ້ອມຂາຍຕອນນີ້. ສີກະບໍ່ມີລະ ດຽວໄປວຽງຊຸດນີ້ກະຊິແວະຊື້ສີໜ້ອຍໜຶ່ງເນາະ. ທາງໜ້າກະເຂົາເຈົ້າເປີດເພງລິກ ໃຊ້ເວລາກໍທຸກຄົນ ແບບນີ້ກໍໄດ້. ບໍ່ໄດ້ເຮັດດົນຈົນຜັກຈົນຫຍ້າຈົນຊິຂຶ້ນຈົນຊິຈຳລະ ອັນໃດກໍໄດ້. ຂໍໃຫ້ເພງບໍ່ມີລິຂະສິດເນາະ ພໍລະ. ຂີ້ຄ້ານຂະໜາດທຸກຄົນ ປະກອບແບບເພື່ອຊິແລ້ວ ປະກອບແບບແລ້ວຍັງເທ ໂອ້ ຍັງທາສີທັງທາແປງ ໂອ້ຍ ຍາກ ໂອ້ຍ ຍາກຢູ່. ບາງທີປະກອບແລ້ວແຕ່ຊິຂົນຊາຍມາໄວ້ຄືກັນເນາະ ຕື່ນແຕ່ເຊົ້າໆມາເຮັດເທມາໄວ້. ໄຄແຕ່ວ່າແບບຕົ້ນຕານຂູດດີລະ ກໍເລີຍວ່າບໍ່ຕ້ອງໄດ້ເສຍເວລາຍາກເນາະ. ບໍ່ເຫຼືອດອກ ເພງນີ້ຊິບໍ່ຕິດລິຂະສິດເນາະ. ເປັນຕົ້ນ. ດຽວປະກອບແລ້ວທຸກຄົນ. ບໍ່ໄດ້ທຳມາຫາກິນທຸກຄົນເອີຍ ເປົ້າໝາຍເປີດເພງໝົດມື້ ໝົດມື້ ໝົດມື້ເລີຍ. ຊິໄປບອກປິດກໍບໍ່ເປັນເນາະ ເພາະວ່າເຂົາເຈົ້າເຮັດວຽກ ເຂົາເຈົ້າກໍຢາກຟັງເພງຫັ້ນນະ. ເປີດນີ້ເຮົາກໍທຳມາຫາກິນຫຍັງບໍ່ໄດ້ເລີຍ ເພາະວ່າບໍ່ໄດ້ເຮັດດົນທຸກຄົນ. ພວກເຄືອ ພວກໄມ້ພວກນີ້ ມາກ່ຽວເບິດສາຍໃດກໍໄດ້. ອັນນີ້ສາຍມັນຂາດຫຼາຍເນາະ ຕົວເລີຍແບບອາແດັບໃສ່ນຳກັນມາເລີຍ ເປັນອັນນີ້. ແຕ່ເບິ່ງນີ້ກໍຊິມີໝ່ອງຂາດອີກແລ້ວນີ້. ນ້ຳຕົກຕາດກວາງຊີ ວັດກັນໄປເລີຍ ຊິຕິດລິຂະສິດບໍ່? ທຸກຄົນເອີຍ ຕົວຊິແລ້ວອັນໜຶ່ງເນາະທຸກຄົນເນາະ ເປັນຈັ່ງໃດກະ ດຽວຕົວຊິເຮັດໃຫ້ມັນແລ້ວໆໄປມື້ນີ້ເນາະ ຊິປະກອບເອົາໄວ້ເນາະ ມື້ອື່ນຈັ່ງວ່າກັນໃໝ່ ປະມານແປດເກົ້າແບບນີ້ແຫຼະ ຫາກໍແລ້ວສອງອັນເນາະ. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ ປະກອບແລ້ວກໍໜ້າຈະປະມານ 30 ນາທີຢູ່ເນາະ. ດຽວຕົວຊິເຮັດແລ້ວຊິໄປເຮັດວຽກໃໝ່ລະ ໄວ້ເຈີກັນຄລິບໜ້າທຸກຄົນເດີ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີ.